ໂຕ ໂອ້ຍ ຂວ້ຳລົງຫັ້ນດີກວ່າເນາະ. ນີ້ໆ ມຸມນີ້ ມຸມນີ້ ຂວ້ຳລົງຫັ້ນນີ້ກໍບໍ່ຢາກຊິນຶກພາບເລີຍ. ຂວ້ຳນະ ໂອ້ຍ ເອົາ ໄດ້ຢູ່ດອກ ເອົາ ໄດ້ຢູ່ດອກ ນັ່ງລົງ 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 ຫ້າມສາຍຟ້າ ໃຫ້ເບິ່ງມຸມກ່ອນ. ນັ່ງລົງສາຍຟ້າ. ບຸນທະວີເພິ່ນເມື່ອຍ ເຈັບຫົວວ່າຊັ້ນ ນອນລະ. ກິນຢາ. ຢ່າລະ ບໍ່ເປັນຫຍັງ ໃຫ້ນ້ອງເພິ່ນພັກຜ່ອນກ່ອນ. ກິນຢາ ກິນຢາ. ມາ ສາຍຟ້າ ນັ່ງລົງ ຫ້າມ. ໂອ້ ນ້ຳໜ້ອຍເນາະ. ອ້າວ ຂ້ອຍຕົ້ມແຕ່ເຫິງລະ. ບໍ່ໄດ້ສົດເລີຍເນາະ. ເອົາບໍ່ນີ້. ໂອ້ ຂອບໃຈ. ສະບາຍດີເດີ. ໂອ້ຍ ໂອ້ຍ ຈັກເຮັດຫຍັງເກາະ. ໂອ້ ຄົນແຮງຕົກໃຈເນາະ. ມາ ເອົາເລີຍບໍ່ນີ້. ສະບາຍດີເດີ ສະບາຍດີ ສະບາຍດີພີ່ໆນ້ອງໆ. ຍັງບ່ວງໄດ້ແລ້ວເຮົານະ. ມາເດີ ໃຊ້ເຂົ້າເດ້. ເອົາ ກາງທົ່ງນາຄືເກົ່າພີ່ນ້ອງ ບັນຍາກາດແບບລູກທົ່ງລູກທົ່ງເລີຍມື້ນີ້. ໃຊ່ ເພິ່ນເອົາຖ້ວຍໃຫ້ນ້ອງ ເອົາຖ້ວຍໃຫ້ເຮົາກໍໄດ້. ບອກເລີຍ. ບໍ່ ເອົາຖ້ວຍມັນສີ່ອັນນະບໍ່? ຊື້ຖ້ວຍໃໝ່ມາໃຫ້ບັກຫຳໄປ ມາໃຫ້ໄດ້. ແກ້ຊິເກີ ໂອ້ ຄືຊື່ ມາໃຫ້ລີມາ ເຈົ້າຈົກເອົາບໍ່? ເອົາບໍ່? ຈົກໄປ ໃຫ້ລີ ມາ ຄິດວ່າ ມາໃຫ້ຈົກມາ. ເອົາແບບນັ້ນໂລດ. ລູກທົ່ງລູກທົ່ງເລີຍ. ຢ່າ ນະ ນັ່ງລົງຄັບ ຍາວ ນັ່ງລົງກະ ຍາວມາພີ້ ຍາວ ຍາວໄປພຸ້ນ. ໃຫ້ມັນເຫັນກ້ອງໃຫ້ ຍາວ ໂອເຄ ໄດ້ໆໆ ໄດ້ ຄົນເພິ່ນກາຍໄປກາຍມາ ເພິ່ນມາ ໂອ້ ເຮັດຫຍັງດີ ບໍ່ ຊຸມນຸມກ່ຽວເຂົ້າແລ້ວເດ້. ບໍ່ ເພິ່ນຊິວ່າໃຫ້ກິນເຂົ້າແລ້ວ ໃຫ້ກ່ຽວເຂົ້າແລ້ວນີ້. ອໍ ໂທ້ ພີ່ນ້ອງເອີຍ ຄົນແຕ່ງບຸນ ຈັກມື້ວະ ມາຝາກທ້ອງວະ? ໂອ້ ສາມບໍ່? ເປັນອາທິດແລ້ວນີ້ ເຮົານະ ຫຼາຍມື້ຢູ່. ວັນນີ້ເຮົາກິນບໍ່? ກິນ ກິນ ປີ້ງໄກ່. ເພາະວ່າມື້ເຮືອນເຂົາຄືກິນເຂົ້ານະ ກໍເລີຍ ແຕ່ວ່າເຄີຍກິນໝູກະທະຢູ່ບໍ່? ຢາກບໍ່? ຮູ້ບໍ່ ຊີ້ນດາດ? ບ້ານເຮົາເອີ້ນຊີ້ນ ເດ້ນີ້ ບ້ານເຮົາເອີ້ນຊີ້ນດາດເນາະ. ແມ່ນ ບ້ານເຮົາເອີ້ນຊີ້ນດາດ. ມື້ນັ້ນຂ້ອຍວ່າຂ້ອຍຢາກກິນເຂົ້າ ຢາກກິນອັນ ຢາກກິນເຂົ້າຕົ້ມ. ຢາກສັ່ງ ຢາກກິນເຂົ້າຕົ້ມເດ້ ເຂົາວ່າ. ເປັນຫຍັງຕົວະ? ເຂົາວ່າເຂົ້າຕົ້ມມັດນັ້ນແຫຼະ. ບ້ານເຮົາເອີ້ນເຂົ້າຕົ້ມມັດເນາະ. ໂດຍ ບ້ານເຮົາເຂົ້າປຽກບໍ່? ແລ້ວບ້ານເຮົາ ຢູ່ບ້ານເຮົາເອີ້ນເຂົ້າປຽກ. ດູແລ້ວໃຫ້ຂ້ອຍໄງ ໃຫ້ເຮົາເນາະ. ມັນຄືບໍ່ແຊບເນາະ. ຕົວນີ້ບໍ່? ວ່າຢູ່ ຄືຈືດໆ ແບບໜຶ່ງວະ ຫຼືວ່າຂ້ອຍໃສ່ເຄື່ອງບໍ່ຄົບບໍ່? ເນາະ ມັນໃສ່ໝໍ້ ມັນບໍ່ມີນ້ຳ ມັນບໍ່ແຊບປານໃດວະ. ກິນລົດມັນບໍ່? ແຊບຢູ່ ເປັນລົດມັນໄດ້ບໍ່ຫຍັງ? ປ້າດ ອ້າວ ຂີ້ຝຸ່ນ ຝຸ່ນ ກາງເວັນບໍ່ໄດ້ເຫັນເນາະ. ແມ່ນ ມັນຕ້ອງລົດສົ້ມຕົວະ. ຖ້າຕົ້ມແລ້ວແຊບບໍ່ດີ. ໄວໆ ໄວ ໄວໆ ບໍ່? ແມ່ນ ໄວໆ ນີ້ ໄວໆ ໄວໆ ເດີຕິ. ລູກທຸ່ງ ລູກທຸ່ງ ລູກທຸ່ງ. ແຊບບໍ່? ປິດບໍ່? ຂອງເຈົ້າບໍ່ນີ້? ແມ່ນ ຂອງພໍ່ເຮົາ. ແຕ່ມື້ເຂົາວ່າບໍ່ເຂົ້າມານີ້ ເຈົ້າກິນຫຍັງ? ໃສ່ເວັດ ບຸນທະວີໄປໃສ່ເວັດ ໃສ່ເວັດກົບເຮັດຫຍັງບໍ່? ເຮັດປາ ກິນປາ ນ້ອງເພິ່ນ. ແກງໜໍ່ໄມ້ບໍ່? ແກງໜໍ່ໄມ້ບໍ່ປານໃດດອກເບິ່ງນີ້ ປານໃດດອກ. ແກງໜໍ່ໄມ້ຂ້ອຍຍັງຕິດໃຈແກງໜໍ່ໄມ້ບ່າວຍາວຢູ່. ແຊບເດ້ ແມ່ເຮົາເຫັນຍັງຢາກ. ມາມື້ໜ້າເອົາເດີ ຈະມາແກງເດີ. ມື້ນີ້ກໍເຫັນຢູ່. ເບິ່ງ ຈະມາເທົ່າ ຈະມາເຮັດເທົ່າ. ເດ້ ໜໍ່ໄມ້ມັນກ່ອນນະ. ບໍ່ ມັນຮອດ ມັນກະເພາະ. ໜໍ່ໄມ້ຢູ່ນາເຮົາບໍ່ປົງເນາະ ໜໍ່ໄມ້ຫວານໄດ໋. ຊື້ເອົາໂລດນະ ຊື້ເອົາ ທາງມາ ຊື້ເອົາໃຫ້ມື້ນັ້ນກະ ມາເຮັດຖ້າໂລດບືນນະ ຈົ່ງໄວ້ໃຫ້ແດ່ ຄັນວ່າກິນກ່ອນກະ ເນາະ ຈະມາ ເປັນຕົ້ມໄວ້ກ່ອນກໍໄດ້ ໄປເນາະ ໄປພໍດີແກງຢູ່ທາງມື້ກິນນະ ແມ່ນ ມາແຕ່ເຊົ້າແລ້ວ ບືນຍັງຊ່າງມັນມາແຕ່ເຊົ້າ ແກງຢູ່ໝໍ້ ເຊົ້ານີ້ບໍ່ ກໍບໍ່ຮູ້ ຍັງບໍ່ໄດ້ຖາມລາວວ່າລາວຊິມາຈັກໂມງ ບໍ່ ເຮົາກັບແມ່ຍ່າເຊົ້ານີ້ບໍ່ ກໍ 10 ໂມງນີ້ແຫຼະ 9 ໂມງ ແລ້ວແຕ່ຊຸມເຈົ້າລະຄຸຍກັນເອງເລີຍນະ ໄອ້ມັນ ພູມໃຈ ແຕ່ວ່າໝູ່ຊິມາເຊົ້າ ເຮົາກໍຍັງໂດຍສານມາ ຍັງໄປມາທັນຊ່າງເພິ່ນຫັ້ນນະ ຄວາມໝາຍວ່າ ທັນກະລາວຍັງບໍ່ໄດ້ຫຍັງດອກ ບໍ່ລອງເດີນໄປ ພາເພິ່ນນີ້ໄປນີ້ສາຍໄຟວັດແລ້ວ ເຮົາຕ້ອງໄປລົມນຳເພິ່ນອີກເນາະ ຖ້າມັນເປັນຈຸດໃດຈຸດໃດ ເຮົາຂໍແລ້ວບໍ່ຍາກດອກ ມີແຕ່ຄ່ຳຊຸມອ້າຍບໍ່ທັນມາແລ້ວ ພາຊ່າງເພິ່ນໄປເດີ ໄປຕໍ່ໄຟຢູ່ວັດເດີ ຫຳເດີ ອ້າຍຄຸຍເບິດແລ້ວນີ້ ແກ່ໃນໂຮມເພິ່ນນະ ບໍ່ແລ້ວດອກ ເພິ່ນຖາມວ່າຕໍ່ຊົ່ວຄາວຊື່ບໍ່ ແມ່ນ ຢ້ານຕໍ່ຖາວອນກໍໄດ້ນຳວັດນະ ຢ້ານຕໍ່ນຳນີ້ເລີຍນະ ຄັນເຮືອນນ້ອງແລ້ວກໍເບິ່ງ ແລ້ວກໍເກັບຄ່າຟືນຄ່າໄຟເອົາ ກໍເບິ່ງຊົງ ແມ່ນບໍ່ ວ່າຫຼັກໄຟຟ້າມັນຢູ່ຝັ່ງພຸ້ນເດ້ ເພາະວ່າທາງວັດເພິ່ນຕັ້ງຫຼັກເສົາໃຫຍ່ມາເນາະ ແມ່ນ ໄດ້ຄືກັນ ມີສະເພາະໃນວັດ ແຕ່ຫຼັກເສົາໄຟນີ້ມັນຢູ່ຝັ່ງພຸ້ນເຫຼືອວະ ໄດ້ຄືກັນ ໄດ້ຄືກັນ ໄຟຟ້າ ເລື່ອງໄຟນີ້ເອົາທາງນັ້ນເລີຍ ສະບາຍເນາະ ສາທະ ຖາມກີ້ນີ້ວ່າ ລະຫວ່າງລົດຈັກກັບຫ້ອງນ້ຳນະ ຢາກລອງປຽບທຽບເບິ່ງວ່ານ້ອງເພິ່ນຊິເອົາຕົວໃດ ເອົາຫ້ອງນ້ຳເພິ່ນວ່າ ໃນຫ້ອງນ້ຳ ຫ້ອງນ້ຳມັນກໍບໍ່ໄດ້ຂັບໄປໃສແລ້ວ ຄືເກົ່າ ລົດຈັກມາກໍຂີ່ບໍ່ເປັນ ໄວ້ອາບນ້ຳອາບໃນເນາະ ຫຳເນາະ ອາບນ້ຳມາແກ້ເປີຍອາບເດີ ໄດ້ຢ່າງເສຍຢ່າງເນາະ ເວັ້ນແລ້ວກໍແກ້ເປີຍ ບໍ່ ຫຳຈຳຜິດ ເອົາແກ້ລົງອາບ ດຽວຂ້ອຍເອີ້ນຫຳນ້ອຍໆ ໂອ້ຍ ໄດ້ບໍ່ຄ່ອຍອີກຕິ ໄງ ມາຫຍອກຄືເນາະ ເພິ່ນບໍ່ໄດ້ໃສ່ອັນເສື້ອຢູ່ພີ່ນ້ອງ ເອົາເລີຍວ່າເລີຍ ມີບໍ່ແຊບວະເຮີ້ຍ ເນາະ ຂີ້ຮ້າຍອີ່ຫຼີ ມັນໝາດຄວັນໄຟບໍ່ ລົດຫຍັງນີ້ ລົດຜັດເຜັດຂີ້ເມົາອີ່ຫຍັງຈັກຢ່າງນີ້ແຫຼະ ຕົ້ມມັນນັ້ນແຊບເນາະ ເອີ ມັນນັ້ນແຊບຢູ່ມື້ນະ ມື້ນີ້ບໍ່ແຊບວະ ເສັ້ນມັນກໍບໍ່ແຊບເນາະ ເອີ ມັນເປັນແນວໃດກໍ ເປັນນຳລົດມັນນະ ເບິ່ງນີ້ ເປັນນຳລົດ ເປັນລົດ ເປັນນຳລົດຊາດມັນ ຫຼືວ່າຂ້ອຍໃສ່ເຄື່ອງປຸງບໍ່ໄດ້ເບິດໃດ ຂ້ອຍໃສ່ແຕ່ອັນຜົງມັນຊື່ໆ ອໍ ເປັນລົດ ໄປຫາເຄື່ອງປຸງ ມັນຕ້ອງລອງເບິ່ງ ບໍ່ທັນແລ້ວເນາະ ບໍ່ທັນ ທັນ ໄປເລີຍ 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 ເຕັມຢູ່ຫັ້ນ ມັນບໍ່ແຊບແລ້ວ ບັດນີ້ໃສ່ເພິ່ນ ແຊບ ມັນຕ້ອງລົດອອກສີສົ້ມໆໜ້ອຍໜຶ່ງ ແມ່ນ ແບບມັນກັບຕົ້ມຍຳນະ ກິນຕົ້ມໃໝ່ອື່ນ ຕົ້ມໃໝ່ບໍ່ ຂ້ອຍຊື້ນະ ຂ້ອຍມັກຊື້ອັນໂຕສີສົ້ມນັ້ນ ເອີ ໂຕມັນເຂັ້ມນະ ມື້ນັ້ນກິນອີກບໍ່ນີ້ ມື້ຄືນນີ້ອົດ ມື້ຄືນ ໄດ້ບໍ່ ອົດຫຼືວ່າບໍ່ຢາກ ຕັ້ງອົດ ໄດ້ບໍ່ ຢາກຢູ່ບໍ່ ບໍ່ວ່າແລ້ວເລື່ອງຢາກ ໂອ້ຍ ໄດ້ບໍ່ ໄດ້ ແຕ່ວ່າເຫິງເຕີບເພື່ອຊິນອນ ຊິຈ່ອຍບັດນີ້ໄດ້ເນາະ ໝູ່ລະຄືວ່າປະຊົດກັນເດ້ ເອີ ແບບຈ່ອຍບໍ່ດີ ມັນບໍ່ຈ່ອຍດອກນ້ອງ ຄັນວ່າອົດດຳມື້ດຳໃດຊື່ໆນະ ແມ່ນ ໆ ມັນຕ້ອງຕໍ່ເນື່ອງ ສະໝ່ຳສະເໝີ ແມ່ນບໍ່ ແມ່ນ ມັນແຊບນຳຢູ່ພີ້ແມ່ນບໍ່ ແມ່ນ ຫັ້ນເດ້ ກິ່ນຄືຫອມໆນະ ເປັນຫຍັງ ນ້ຳມັນມັນບໍ່ ບໍ່ ມັນຂອງເຄື່ອງປຸງມັນ ນີ້ ກິນໄດ້ ເຄັມ ຫອມໄດ້ ພິກໄທ ນີ້ເອົາມາໃຫ້ກັນດົມຄັກອີ່ຫຼີ ນ້ຳມັນແຫຼະນະ ມັນເຫລອ ພໍແລ້ວເຮີ້ຍ ມັນແຊບກວ່າ ມັນຊິຫອມກວ່າ ເອົາ ລອງເບິ່ງ ຂ້ອຍໃສ່ເຄື່ອງປຸງບໍ່ຄົບ ບໍ່ ແຕ່ມັນບໍ່ແຊບ ແມ່ນຕິ ເຫັນບໍ່ ໂອ້ຍນະ ບັດໂທດວ່າມາເພິ່ນບໍ່ແຊບ ແມ່ນຢູ່ ແມ່ນຢູ່ ບໍ່ແຊບ ແຊບ ໃສ່ເຄື່ອງປຸງບໍ່ເບິດ ໄວ້ບໍ່ດີ ແຕ່ວ່າບາງລົດຊາດເຮົາໃສ່ແຕ່ນີ້ມັນກໍແຊບເດ້ ເອົ້າ ບາງອັນມັນເປັນ ມັນມີແຕ່ນ້ຳມັນພືດ ສະເພາະເພິ່ນເຮັດມາຫຼາຍລົດເນາະ. ຫອມບາດນີ້ ຄືແທ້ເນາະ. ວ້າວ ແມ່ ແມວ ຫຶ? ແມວ ແມວອີກແລ້ວ ຈັກແມວຈັກດອກ ແມວມັນມືດເດ້. ອີ່ຫຍັງເກາະ ສັດໂຕລາຍບໍ ຫາກິນແຄມປ່າ. ຕື່ນມາເມຍກໍຖາມຢູ່ ສັດໂຕລາຍຫາກິນແຄມປ່າ. ແມວ ແມວໃສ່ຜ້າກິນແນວໃດ ຫົວອາຫານໃດ໋ ກິນກະປູ ກິນກະປູ ຫ້ວຍໆຢູ່. ໄດ້ກິນຢູ່ ເດັກກວາງ ມາຊິ ມັນກິນແຄມປ່າ ກໍຍັງວ່າອອກໄປນີ້ແຫຼະ ຢູ່ໃນປ່າ ຢູ່ປ່າເນາະ. ກິນລິມນ້ຳ. ໂອ້ ຊິວ່າແຕ່ກວາງ ຄວາຍກັນແຫຼະ. ຄວາຍມັນຢູ່ທົ່ງໄຮ່ທົ່ງນາ. ຮະ ແຄມປ່າກໍຈູງໄປເບິ່ງກວ່າ. ມັນບໍ່ຫຼາຍເດ້. ມັນບໍ່ຫຼາຍ. ມັນບໍ່ຫຼາຍບໍ່? ແຕ່ວ່າກວາງກໍບໍ່ໄດ້ຫຼາຍ ແຕ່ວ່າເຮົາເວົ້າໄປຊື່. ໝາບັກຫຼາຍ ໄປຫາກິນກະປູເນົ່າ ປາຂ້ອນ. ພີ່ກະຍົກກະຍ່າງຂາໄປທັງແຂວກໍມີ ເອົາ ໄດ້ເບິດແຫຼະ. ເອົາໝົວໄປ. ຫຍັງກະຢ່າ ພໍແລ້ວເດີ ບໍ່ແຊບບໍ່ມື້ນີ້ເນາະ ເສຍຫຼັກເລີຍກັບເຂົ້າມື້ນີ້ ບໍ່ໄດ້ເລື່ອງປານໃດ. ບໍ່ເຍອະ. ຂ້ອຍເຮັດເອງ ໃຄຢູ່ ຂ້ອຍເຮັດເອງຢູ່ ບໍ່ແຊບກະ ບໍ່ເຮັດບໍ່ໄດ້. ຖ້າຂ້ອຍຈົມເລ່ນເນາະ ຈັ່ງວ່ານະ. ແກງໃໝ່ເນາະ ບືນເນາະ. ໄດ້ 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 ໄດ້. ແມ່ງພາຍນອກມັນກໍມີ ແຕ່ວ່າຈະຕິດກະເພາະ. ໄມ້ນີ້ບໍ່? ເບິ່ງ ເຈັບບໍ່? ໄມ້ຫຍັງກໍຢ່ານະ ກິນໄດ້ເບິດນະ. ຄັກແຊບ ແກງ ແກງໂລດນະ ເຜັດກໍຊ່າງມັນ. ບອກເລີຍວ່າແຊບ ແຊບກວ່າອັນໜໍ່ໄມ້ ອັນໜໍ່ໄມ້ໄລ່ ຫັກມາແກງໂລດ ຈັ່ງໄດ້ຫຼາຍ. ໄປປືນກ່ອນ ຈັ່ງໄດ້ກິນ ດຽວນີ້ເລີຍບໍ່? ໄດ້ກິນ. ນ້ອງກໍພານ້ອງມັນໄປແລ້ວ. ກໍນັ້ນແຫຼະ. ໃສ່ຫານີ້ອີ່ຫຼີ. ເອົ້າ ຈັບນ້ຳມາດີກວ່າ. ນີ້ບໍ່? ນ້ຳເຮົາເຫຼືອວະ? ນ້ຳເຮົາໄດ໋. ເອີ ນ້ຳເຮົາ ນ້ຳເຮົາລົງມາແຕ່ລົດນີ້. ນີ້ ພີ່ ນ້ຳເຈົ້າ ພີ່. ນີ້ນ້ຳເຮົານີ້. ນີ້ບໍ່? ວ່າກັນເລີຍ ເບິ່ງແມ່ເນາະ ຍາດກັນແລ້ວບາດ. ແຕ່ເຈົ້າບໍ່ວ່າຈະກິນນ້ຳຕຸກດຽວມື້. ຮະ ສອງແລ້ວໃດ໋ ສອງ ສາມແລ້ວມື້ນີ້ ນ້ຳເຮົາຊິຢູ່ພຸ້ນ. ໄດ້ສາມຂວດນີ້. ອ້າຍຊື້ມາຂວດ ສາມຂວດ ເຈົ້າບໍ່ໄດ້ຈັກຂວດແມ່ນບໍ່? ຮ້າຍກັນແລ້ວ ບັນຫາທາງເວົ້າກັນແລ້ວບາດ. ມາກັນມື້ດຽວ. ມານຳກັນ. ແລະເຈົ້າໃສ່ໃນຫົວ ໃນກະປຸກະ ຕຸກ ເຄິ່ງຕຸກເລີຍ. ເນາະ. ເອີຍ ຂອງໝູ່ເນາະ. ເຫັນແລ້ວເງິນນັ້ນ. ເຫັນແລ້ວໄດ້ເງິນນະ. ຢູ່ແທ້ນະ. ມັນນອນ ຊື້ກະເປົາໃຫ້ແລ້ວ. ມັນຢູ່ໝ່ອງນອນເຈົ້າ ມື້ອ້າຍປູທີ່ນອນກັບອ້າຍນີ້ ບໍ່ຈັກບໍ່? ແມ່ນ. ປູກັບຂ້ອຍບຶມບອມບອມຢູ່ມື້ນະ. ເຫັນບໍ່ເງິນມື້ນະ? ຈະບໍ່ເຫັນ ຢ້ານວ່າມັນເຫ່ຍລົງແຕ່ມື້ນັ້ນເດ້ ເຄື່ອງມັນຫຼາຍ. ບໍ່ ເຮົາຢ້ານເພິ່ນຈັບມາເຊື່ອງໄວ້ ມາເກັບໄວ້ນະ. ຫາບໍ່ເຫັນບັດນີ້. ໄດ້ບ່ອນນອນ. ດີແລ້ວ ດີແລ້ວ. ຊື້ກະເປົາມາໃຫ້ແລ້ວ. ໃຊ້ໄຟໄດ້ເດ້ເນາະ ຂອງມັນຍາວເນາະ. ໄດ້ຢູ່. ໂອ້ ເອົາຊ່ອຍໄດ້ ໄດ້ບໍ່ຕີເອີຍ. ຄັກຢູ່ເນາະ. ເນາະ ນີ້ ມັນກໍແຈ້ງຫຼາຍເຕີບຢູ່. ກໍໄດ້ເຕີບຢູ່ໄດ໋ ເຖິງຄືນ. ມັນເບິດແລ້ວ ທາງກະສາຍກ່ອນ. ມີໝົກຊາອີກ. ໂອ້ ໄຮເທັກ. ຢ່າລືມເດີ ນັ້ນເຮົານະ ຄັນໄປນະ. ໄປແລ້ວ ຈັກໜ້ອຍກໍໄປຢູ່. ອັນຫົວ ໄປຢູ່. ມັນມີອອກບໍ່? ສັ່ງແລ້ວໄໝ? ບໍ່ຍັງ. ອັນຫົວຄັນ ນີ້ແຫຼະ ໂທລະສັບ. ເຮັດໄດ້ປະ? ເອົາ ຄັນແຍກອອກມາ. ຂາຕັ້ງກ້ອງແມ່ນບໍ່? ຕັ້ງກ້ອງ. ແມ່ນແຫຼະ ຄື ແມ່ນແຫຼະ ນ້ອງນິວກໍມີອັນນີ້ແຫຼະເດ້ ໃຊ້ຂາຕັ້ງກ້ອງກໍໄດ້. ນີ້ແຫຼະ. ຄືວ່າໄປຖອຍໂທລະສັບໃໝ່ແລ້ວຫວາ ໄດ້ຍິນວ່າ. ໂດຍ ໃຊ້ມາເບິ່ງດູຫາ. ໂອ້ ເຖິງກໍໄດ້ ເຈົ້າຕື່ນຈັ່ງເດ ຄືແທ້. ບໍ່ ກໍເວົ້ານຳບ່າວຍາວມື້ນັ້ນນະ. ໂອ້ ຢາກໄດ້ຢູ່ເດ້ ບໍ່ລີກໍໄດ້. ຢາກໄດ້ຄືກັນ. ມີເຄື່ອງດຽວນີ້. ມັນຂ້ອຍຍັງແຕກໆໝົດແຫຼະ. ຂໍເບິ່ງນີ້ເດີ ແກະເບິ່ງນີ້. ສີຫຍັງ? ສີເທົາ ເທົາເຂັ້ມ. ສີເທົາ ເທົາອ່ອນໄດ໋. ເທົາແກ່. ຄາມ. ແລ້ວເພິ່ນເອີ້ນເທົາອ່ອນບໍ່ນີ້? ແມ່ນ. ງາມ ງາມເນາະ. ຕອນແລກວ່າຊິເອົາສີດຳເດ້. ບໍ່ມັກສີດຳສ່ວນໂຕດອກ. ສີຂາວ. ເທົ່າໃດອັນນີ້ເນາະ? ລວມໝົດນະ 19,250,000. 19 ລ້ານ ມືໜຶ່ງ. ແມ່ນ. ຄືວ່າຈົ່ມວ່າບໍ່ມີເງິນ ແບບເງິນມາແຕ່ໃສຊື້? ຢືມເງິນແມ່ໄດ໋. ຫາເງິນແມ່. ໃຊ້ເງິນແມ່ນະເນາະ. ເອີ ໂດຍ. ບັດພໍໄດ້ແລ້ວກໍຈັ່ງຫາຄືນເພິ່ນຕິ. ໂດຍ. ໃຊ້ເງິນແມ່. ຢືມເງິນແມ່. ມີຄຸນນະພາບນະ ກັບໂທລະສັບເກົ່າມັນສຽບໄມບໍ່ໄດ້ລະ. ໂອ້ ມັນກໍກາຍສາຄຸນນະພາບແລ້ວນີ້ ເຮົາຈັບມືຊື່ກໍໄດ້ ມັນບໍ່ສັ່ນ ຄວາມໝາຍວ່າ. ແມ່ນ. ຄັກຢູ່. ໄດ້ ຕັ້ງແຕ່ຂ້ອຍໃຊ້ອັນແມ່ຮ້າງນີ້ມານີ້ ພີ່ນ້ອງເພິ່ນກໍບໍ່ໄດ້ຈົ່ມວ່າສັ່ນ. ແມ່ນ. ໂອ້ ຄັກເນາະ ຕ່າງກັນຫຼາຍບໍ່? ໂອ້ ກັບໂຕເກົ່ານີ້. ໄດ້ໂທລະສັບໃໝ່ ປວດແຕ່ຖ່າຍຄລິບຈັບເນາະ. ແຕ່ວ່າ S ຊາວຫຍັງອັນນີ້? S24. S24. ໂດຍ. ໂອ້ ລາຄາມັນນະ 18,999,000 ລາຄາເຕັມມັນ. 19 ລ້ານ ເບິ່ງຊິໄລ່ເບິ່ງເງິນບາດ. ເມຍບໍ່ເອົາເລີຍ. ຮະ? ເມຍປະ. ເອີ ເມຍແມ່ຫາເອົາໄປໄວ້ໂລດ ຫາໄປ ກໍເກັບໄປໄວ້ໂລດນະ. ເກັບໂລດ ດຽວມື້ອື່ນລະວ່າຊິພາລ້າງ. ເກືອມາເດີນີ້ເດີ. ເອົາໄວ້ລ້າງໄວ້ເດີ ມາກິນໂຊເດີ. ຢາກນອນແລ້ວ. 28,000. ຢາກນອນແລ້ວເຮົາກໍ ຢາກນອນແຫຼະ ນອນແລ້ວກໍນອນ ຈົນອັນບ່າວຊິເມືອປະລະ. 28,500 ປະມານນີ້. ໂດຍ 29,000 ເກືອບສາມເນາະ. 30,000 ຊະໄປ ເພື່ອໄປເພື່ອມາ. ຄ່ານ້ຳມັນບໍ່? ກໍເວົ້າໄປນີ້ແຫຼະ ມັນກໍປະມານນັ້ນແຫຼະ. ຢາກໄດ້ຢູ່ ຍາວກໍໄປສັກເຄື່ອງໜຶ່ງ ແຕ່ວ່າກໍອົດກ່ອນ ແຕ່ໜ້າຈໍແຕກຂ້ອຍຍັງບໍ່ກ້າປ່ຽນ. 6 ລ້ານ. 6 ລ້ານ. ບໍ່ ແຕ່ຄັນມືໃໝ່ຊີ້ນັ້ນ ມັນຖືກນ້ຳຖືກຫຍັງກໍໄດ້ ບໍ່ມີບັນຫາ. ບໍ່ມີບັນຫາ. ມັນຍັງໃໝ່ຢູ່ເດ້ ມີ ມັນຍັງບໍ່ເຄີຍມາ. ແມ່ນ ແຕ່ຄືຂອງບໍລີນີ້ມັນຖືກນ້ຳບໍ່ໄດ້ ຖືກເດັກນ້ອຍໄດ້ຢູ່ ແຕ່ລຸ້ນຈຸ່ມເລີຍນະບໍ່ໄດ້. ເພາະວ່າເຮົາມັນເປັນມືສອງແລ້ວມັນຜ່ານອີ່ຫຍັງມາຢ່າງ ແລ້ວເຂົາມາເຮັດ ມາພົ່ນສີໃໝ່ຊື່ໆ. ແມ່ນ. ມາເຂົ້າເຄື່ອງໃໝ່ຊື່ໆ. ຈຸ່ມລົງນີ້ໄດ້ເລີຍນີ້ ຄືວ່າເຂົາໃຫ້ 30 ນາທີບໍ? ໄລ່ກໍບໍ່ຕ້ອງຈຸ່ມເດີນ້ອງເດີ ບໍ່ໄດ້. ເຂົາກໍວ່າບໍ່ຕ້ອງລອງກໍຢ່າ ມັນເພແລ້ວແປງແພງ. ແມ່ນ. ເອົາວ່າພື້ນວ່າມັນສຸກເສີນ ເຮົາເຮັດຕົກນ້ຳຕົກຫຍັງຫັ້ນນະ. ມັນຕົກ. ເອີ ຢ້ານຢ່າງດຽວ ຂ້ອຍຢ້ານແຕ່ໜ້າຈໍແຕກ. ແມ່ນ. ມັນນີ້ຫຳເອົາໄປໄວ້ ແພງເດ້. ແມ່ນ. ຄັນໜ້າຈໍແຕກແລ້ວຊື້ເຄື່ອງໃໝ່ໂລດ. ຂອງຂ້ອຍ 6 ລ້ານນີ້ນະ. ເອີ 6 ລ້ານມັນກໍໝື່ນປາຍເດ້. ຄິດໜ້ອຍ. ໃຊ່ ກໍໄດ້ໃຊ້ໄປ. ເອີ ບໍ່ແມ່ນເດ້ເນາະ ບໍ່ຮອດໝື່ນ. ບໍ່ຮອດໄດ້ 6 ລ້ານ. ບໍ່ຮອດ 6 ລ້ານ 7 ໝື່ນໜຶ່ງເດ້. ກໍເກືອບແຫຼະ. ຕີໄປໝື່ນໜຶ່ງ ເອີ 9,000 9,000 ບາດ ແພງເດ້ໜ້າຈໍໂຕນີ້. ໂດຍ. ໃຊ້ໄປກ່ອນ ພີ່ນ້ອງເອີຍ ໄປຄິດນ້ອຍຄິດໃຫຍ່ຢູ່ວ່າຊິປ່ຽນບໍ່ ບັດທ້າຍບັດບໍ່ຄັກ ມັນມີຕຳໜິ ມີຢູ່ໃນໃຈເຮົາຢູ່ນະ. ມັນແນວຫຼືວ່າລາຍຖ້ວຍ ແນວແບບ ແນມໄປວ່າເຫັນລາຍຖ້ວຍຢູ່ ບັດຊິເອົາບໍ່ກ້າພີ່ນ້ອງ ເກັບເງິນໄປຊື້ນົມລູກກວ່າວ່າ. ແລ້ວແຕ່ລະໃຫຍ່ເດ້ເນາະ ເປັນຂອງພໍ່ນຳໄດ້ເວີຍ. ແລ້ວແຕ່ທ່ານຜູ້ຊົມເດ້ນະ. ເກັບເງິນໄປໃຫ້ນົມລູກ ເຮັດແທງນ້ຳ ເຮັດນ້ຳອຸ່ນອາບດີກວ່າ. ໂອ້ຍ ແຕ່ນັ້ນເຮັດຢາກເຮັດຕິ ເບິດແຕ່ນັ້ນຢາກເຮັດເດ້. ມັນກໍຢາກໄດ້. ຍັງບໍ່ສຳເລັດຈັກຢ່າງເນາະ. ພີ່ມານັ່ງພີ້ ນັ່ງລົງມາພີ້. ໄຫວຢູ່ບໍ່ບຸນທະວີນະ? ກິນຢາໄດ້ເຮີ້ຍ. ເປັນໄຂ້ ຫຼືວ່າຢາກນອນຊື່ໆບໍ່? ເຈັບຫົວບໍ່? ເອີ ບໍ່ຮູ້. ເບິ່ງແລງຂຶ້ນນີ້ຄືດີ. ບຸນທະວີ ວີເອີຍ ບຸນທະວີ ເປັນໄຂ້ບໍ່? ໄຫວຢູ່ບໍ່ຫຳ? ນອນລະ ເຮົາເມື່ອຍ ເຮົາຢາກນອນເພິ່ນວ່າ ເອົາກິນ ເມື່ອຍ ຄືຊິບໍ່ເປັນຫຍັງຫຼາຍລະ ນອນເລີຍນີ້ ບໍ່ຍັງຕື່ນແຕ່ເຊົ້ານະ. ໂດຍ. ພາກັນຕື່ນແຕ່ເຊົ້າບໍ່ລະຫຳ? ຕີໂປ່ງເພິ່ນວ່າ. ເພາະວ່າຕາມຫຼັກການກະ ທາງນີ້ເດັກນ້ອຍບ້ານນອກບ້ານນາເຮົານອນແລ້ວ. ແມ່ນ. ແມ່ນ. ຄືຂ້ອຍຄືກັນ ແຕ່ຢູ່ນາກິນ ບໍ່ຄືໃນເມືອງເຮົາໃດ. ໃນເມືອງເຮົານີ້ ໂອ້ຍ ເຈົ້າ. ໂອ້ຍ ແຖວຊິໂນ ແຖວຊິໂນພອຍເພິ່ນນະ ທ່ຽງຄືນຕີ 1 ຍັງ ຕຶມຕຳຢູ່ ຕຶມຕຳ ຕຶມຕຳຢູ່ຄົນນະ. ຕຶມຕຳ. ຄືນນີ້ລະຄົນຫຼາຍເດ້ ຊິໂນພອຍເພິ່ນນະ. ເອີ ເຮົາມາແຕ່ສະຫວັນ 10 ໂມງຍັງເຕັມຢູ່. ໃຊ່ ໄປຊື້ໄປມາຄືນນີ້ກໍເຕັມຢູ່ຄົນ ໂອ້. ໃຊ່ນະມັນ ໄປນອນໄປ. ດຽວມື້ອື່ນຄັນວ່າຊ່າງເພິ່ນມາກໍພາເພິ່ນໄປຕໍ່ໄຟນຳເດີ. ເອີ ໂອເຄ. ເອົາ ສະບາຍດີເພິ່ນກ່ອນ. ເອີ ບໍ່ໄຫວແລ້ວ ເມື່ອຍແລ້ວ. ໂອເຄ ໂອເຄ. ອົດທົນເອົາຫັ້ນແຫຼະ. ເອົານີ້ເດ້ໄປໄວ້ນີ້ ລ້າງຖ້ວຍລ້າງບ່ວງເດີຫຳເດີ. ອັນນີ້ ໄວ້ກ່ອນກໍໄດ້ ມື້ອື່ນ ຮະ ມື້ອື່ນລ້າງກໍໄດ້. ເອົາມີດນຳບໍ່? ລ້າງກໍລ້າງໂລດນະ ບໍ່ຕ້ອງໃຫ້ກັກໄວ້ເດ້ ຊິນັ້ນຮະ. ບໍ່ຢາກບາຍບໍ່? ພໍລ້າງກໍລ້າງໂລດ. ແຕ່ກໍວ່າແລ້ວແຫຼະມື້ນີ້. ເມື່ອຍ ມື້ອື່ນຕື່ນມາກໍຈັ່ງລ້າງກໍໄດ້. ເຫັນວ່າມັນມືດແລ້ວ. ໂອເຄ ໂອເຄ ໄປຫາ ເຈົ້ານາຍກໍຊິເມືອກັນແລ້ວ ອ້າຍກໍໄດ້. ຕິບເຂົ້າ ຕິບເຂົ້າ ເອົາ ເອົາ. ເນາະ ລະອຽດລະອໍອີ່ຫຼີ ລືມຢ່າງໜຶ່ງກໍບໍ່ໄດ້ເລີຍ. ມ່ວນແຕ່ສຽງລົດ 10 ລໍ້ນີ້ແຫຼະ ບໍ່ໄດ້ຂາດສາຍ. ມ່ວນບໍ່? ບໍ່ມ່ວນ ເນາະ. ອັນນ້ອງສາຍຟ້າມັນມາມ່ວນນະ ເພື່ອນຂ້ອຍດອກ. ພໍຢູ່ແລ້ວຫວາ ສາຍຟ້າຫວາ? ມ່ວນກວ່າ ເຈົ້າໄປເບິ່ງເນາະ ສາມຫ້າ ແຮງກວ່ານີ້. ເພງບໍ່? ທັງເພງທັງສຽງລົດ ຄົບ ບຶມຢູ່ຕິ. ແມ່ນ. ເປັນຄົນມັກຄວາມສະຫງົບນີ້ກໍບໍ່ໄດ້ເດ້ເນາະ. ບໍ່ ກໍບໍ່ໄດ້ຄືກັນ ແຕ່ມັນບໍ່ມີໝ່ອງຢູ່. ມັນຈຳເປັນ ມັນຈຳເປັນເດ້ ເຮົາຊິໄປຢູ່ໃສ? ໄຫວຢູ່ບໍ່ອ້າຍ ໄຫວຢູ່ບໍ່? ຖາມອ້າຍເບິ່ງດູ. ເຮົາຢາກນອນລະ. ບໍ່ໄຫວກໍກິນຫືດກິນຢາເດ້ ບໍ່ໄຫວກໍ ສະກົດ ໂຮງບານພຸ້ນແລ້ວ. ແຕ່ໄຫວຢູ່ດອກ ເພິ່ນວ່າຢາກນອນຊື່ໆ. ໄປຊະ ເມືອໄດ້ ເຮົາກໍໄດ້ໄປ ແລ້ວຈັ່ງວ່າກັນ. ໄປ ໄປ ໄປ. ມື້ອື່ນກໍຊ່າງເພິ່ນມາ ພີ່ນ້ອງເອີຍ ຕຽມເຮັດໂຄງຮ່າງໂຄງຫຍັງໄວ້ ກໍຈັ່ງນັ້ນກັນເນາະ. ເອົາ ມີແຕ່ຖ້າຕິດຕາມເດີພີ່ນ້ອງເດີເນາະ ເຂດນ້ອງສາຍຟ້າ ນ້ອງບຸນທະວີ ສີມຸງຫຼັງຄາ ຊິແລ້ວຊິຖ້ວມມື້ໃດກໍຈັ່ງວ່າກັນ. ປະມານອາທິດໜຶ່ງແຫຼະ ຄັນໄດ້ລົງມືອີ່ຫຼີກະ ກົບໄມ້ກໍຫຼາຍມື້ ບໍ່ຮອດມື້ ນັ້ນຕິ ສອງມື້ບໍ ມື້ສອງມື້ນີ້ກໍໜ້າຊິແລ້ວລະ ໄມ້ບໍ່ໄດ້ຫຼາຍປານໃດ. ຢູ່ດີມີແຮງ ລ່ຳລວຍເດີພີ່ນ້ອງເດີ ແລ້ວຈັ່ງວ່າກັນ. ບາຍບາຍ ເຈີກັນໃໝ່ເນາະ.